ດີພໍ່ແມ່ພີ່ນ້ອງທຸກຜູ້ທຸກຄົນເນາະ ທຸກໝ່ອງທຸກບ່ອນ ບໍ່ວ່າຈະເປັນຝັ່ງໄທຫຼືຝັ່ງລາວເນາະ. ຕອນນີ້ບ່າວນ້ອຍກະໜຶ້ງເຂົ້າຢູ່ເນາະ ໜຶ້ງເຂົ້າເຕັມຫວດ ເຕັມຫວດເຕັມຫ້ວຍເລີຍ. ຝົນກະຕົກຕັ້ງແຕ່ເມື່ອຄືນນີ້ ພໍ່ແມ່ພີ່ນ້ອງເອີຍ ຕົກ ແຕ່ວ່າມັນກະບໍ່ຕົກບໍ່ແຮງປານໃດກາງຄືນ ແຕ່ວ່າຕອນເຊົ້າຕົກແຮງ. ຕອນນີ້ນ້ຳໄຫຼ ໄຫຼເລື້ອຍໆຢູ່ເນາະ. ບ່າວນ້ອຍວ່ານ້ຳຫ້ວຍມັນຕ້ອງແຕກແຈງອີກແນ່ນອນເນາະ. ໃກ້ເລີຍເນາະ. ອາດຈະບໍ່ໄດ້ຍິນສຽງບ່າວນ້ອຍປານໃດເດີ້ເນາະ ເພາະວ່າສຽງຝົນມັນຕົກມາໃສ່ສັງກະສີເນາະ ສຽງມັນກະເລີຍດັງເນາະ ສຽງມັນອ່ວຍໆ. ບ່າວນ້ອຍກະບໍ່ໄດ້ໄປໃສເນາະ ເພາະວ່າມື້ອື່ນນີ້ກະເປັນມື້ດັບເນາະ ມື້ໃສ່ບາດເນາະ ເພາະວ່າມື້ອື່ນໂຮງສີບ່າວນ້ອຍກະບໍ່ໄດ້ເປີດເນາະ ເພາະວ່າມັນເປັນມື້ດັບ ສ່ວນມາກເຂົາກະບໍ່ໄດ້ມາສີກັນເນາະ ເພາະວ່າມັນກະເປັນມື້ແຮມເນາະ ແຮມ 14 ຄ່ຳ ກະບໍ່ໄດ້ສີເຂົ້າ. ໂອເຄ ຊິໄດ້ຂຶ້ນເດີພີ່ນ້ອງເອີຍ. ກໍບ່າວນ້ອຍກະບໍ່ຮູ້ວ່າຊິໄປເບິ່ງສະຫຼືບໍ່ເນາະ ເພາະວ່າສະມັນກະ ຖ້າຝົນມັນຕົກແຮງໆ ມັນກະຢ້ານມັນຊອກຄັນເນາະ ນ້ຳມັນຢູ່ໃນສາຍມັນມັກຊອກຄັນ. ຊ່ວງທີ່ແລ້ວ ທີ່ຜ່ານມາ ຝົນຕົກທີ່ຜ່ານມາຕອນນັ້ນກະ ມັນກະຄັນ ມັນກະເກືອບຂາດເນາະ ເພາະວ່າບ່າວນ້ອຍກະເອົາສອບຊາຍ ເອົາສອບດິນໄປໃສ່ເນາະ ເອົາດິນໃສ່ສອບ ແລ້ວກະໄປວາງຫຼາຍສອບເຕີບເນາະ ເກືອບເປັນ 10 ສອບພຸ້ນແຫຼະເນາະ ບ່າວນ້ອຍໄປໃສ່ກະໄດ້ ແຕ່ມັນກະກວ້າງແດ່ ແລ້ວກະເອົາດິນໄປຖົມນຳອີກ. ແຕ່ຕອນນີ້ບ່າວນ້ອຍກະເອົາທໍ່ PVC ໄປເຮັດເປັນທໍ່ບ່ອນນ້ຳ ລະບາຍນ້ຳອອກແລ້ວເນາະ. ເບິ່ງອາກາດແລ້ວ ຕົກບາດນີ້ຄືຊິແບບຕົກເບິດມື້ເນາະ ຝົນກະໄດ້. ແຕ່ວ່າຊ່ວງນີ້ເວລາຝົນຕົກຊິໄປໃສກັນເນາະ ລະມັດລະວັງໃນການຂັບຂີ່ລົດເນາະ ເພາະວ່າມັນລື່ນໄດ້ເນາະ ຄ່ອຍໄປມາເອົາຫັ້ນແຫຼະເນາະ. ນີ້ກະໜຶ້ງຫຼາຍແດ່ ເພາະວ່າຄົນໃນເຮືອນກະຫຼາຍເນາະ. ໄຄແນ່ມັນມີຫຍ້າກັນ ຖ້າບໍ່ມີຫຍ້າດິນມັນໄປເບິດເນາະ ເພາະວ່ານ້ຳມັນມັກເຊາະດິນ. ຄລິບນີ້ບ່າວນ້ອຍກໍຝາກພຽງໄວ້ສ່ຳນີ້ກ່ອນເນາະ ໄວ້ພົບພໍ້ກັນຄລິບໜ້າຄລິບໃໝ່ເນາະ. ອັນນີ້ຈັ່ງໃດກໍຢ່າລືມຝາກກົດຕິດຕາມ ກົດໄລ້ໃຫ້ຊ່ອງບ່າວນ້ອຍໂນນຝາຍນຳເດີ. ບ່າວນ້ອຍກໍຊິມີກຳລັງໃຈທີ່ຈະເຮັດຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມກັນຕໍ່ໄປເນາະ. ມື້ນີ້ບ່າວນ້ອຍກໍຂໍລາໂຕໄປກ່ອນ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ.